ກາບທັກທາຍສະບາຍດີເດີ FC ເບິດທຸກຄູ່ທຸກຄົນເນາະ. ພົບພໍ້ກັບສາວນາງຕໍ່ຄລິບທີສອງ ພໍ່ແມ່ພີ່ນ້ອງ ໄປເຮືອນສາວລີ ນາງຊິໄປເບິ່ງເພິ່ນທັງສ້າງແຫຼະ ສາວນາງຍັງບໍ່ໄດ້ໄປຈັກເທື່ອ. ໂອ້ ເຮັດຫຍັງ? ເຮັດຫຍັງ? ໂອ້ ໂດຍ ໂດຍ ສະບາຍດີ. ສະບາຍດີ ຜະລິດນ້ຳສາລີມາ ເພິ່ນມາໝົດຄົນບໍ່? ຢາກຫາຍມັນຢູ່ເດ. ເຮັດຫຍັງ? ຕົ້ມໜໍ່ໄມ້? ແກງໜໍ່ໄມ້ຖົງ ຂ້ອຍໄປລອງເຮັດສອງເທື່ອບໍ່ໄດ້. ຂ້ອຍວິນຫົວຊື່ໆ. ໄປຫຼິ້ນນຳສາວລີ. ເບິ່ງແລ້ວໝໍ້ໜໍ່ໄມ້ ເບິ່ງນ້ຳຍັງຫຼາຍຢູ່ ເພິ່ນມາໂລດ ດີແຕ່ບໍ່ໄໝ້ໝໍ້ຊອດເບິດ ເດ້ໝໍ້ແກງຫັ້ນແຫຼະ ກໍຢາກຫາຍອີ່ຫຼີວ່າ. ໂດຍ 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 ເສຍຫຍ້າໄປນຳ ຂ້ອຍກໍໄດ້ມັນຍຸງ. ໄດ້ໜ້ອຍໜຶ່ງ. ໂດຍ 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 ແດດກ່ອນ. ສາວລີຢູ່ເຮືອນບໍ່? ໄປຫາສາວລີກ່ອນ ພໍ່ແມ່ພີ່ນ້ອງ. ຢູ່ເຮືອນ ຕົ້ມຊຸບໜໍ່ໄມ້. ເພິ່ນມີນ້ຳສ້າງໃໝ່. ໂອ້ ໄດ້ນ້ຳສ້າງໃໝ່ແລ້ວເນາະ ມາເບິ່ງນ້ຳສ້າງໃໝ່ກ່ອນ. ເອົາ ກໍປະມານນີ້ຄັບພີ່ນ້ອງເອີຍ ກໍມີແຕ່ວ່າຈັ່ງໃດບໍ່ເຫັນກໍ ພີ່ນ້ອງ FC ກຳລັງໃຈທີ່ຄອຍຕິດຕາມຊົມຄລິບ ຄອຍຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ ຄອຍ ມັນອັນນະ ແຊ ຄອຍຕິດຕາມ ເປັນກຳລັງໃຈ ມັນຂຸ່ນ ພໍ່ແມ່ພີ່ນ້ອງ. ຂຸ່ນແບບດຽວກັບສ້າງສາວນາງ ຄູ່ມື້ນີ້ສາວນາງກໍຂຸ່ນແບບນີ້ແຫຼະນີ້ ສາວນາງກໍໄດ້ຂຸ່ນຄືກັນ. ມັນຈັກມັນເປັນຫຍັງມັນຈັ່ງຂຸ່ນ ເພາະວ່ານ້ຳສ້າງສາວນາງມັນກໍຂຸ່ນຄືກັນ. ເປັນນ້ຳແດງ ພໍ່ແມ່ພີ່ນ້ອງ ເປັນນ້ຳແດງ ມັນແດງ ມັນຊິເປັນແບບດິນນີ້ບໍ່ຈັກເນາະ ມັນຈະເປັນດິນແດງ ພໍ່ແມ່ພີ່ນ້ອງ. ນີ້ ເປັນດິນແດງ ມັນກໍເລີຍຂຸ່ນ ຂຸ່ນເອງເລີຍ ໄດ້ຍົວະແບບ ໄດ້ຍົວະ ຍົວະເປົາໄມ້ ຍົວະເປົາໄມ້ແບບຊີ້ ແລ້ວກໍຈັ່ງອັນນັ້ນ ບໍ່ແລ້ວ ຈັກໜ້ອຍລົບກວນເຮືອນເນາະ. ໂອ້ຍ ບໍ່ໄດ້ອັນນັ້ນ ຢ້ານລົບກວນ ຢ້ານເວົ້າວຽກເວົ້າງານວ່າແອດ ໂອ້ຍ ໄດ້ ໄດ້ ບໍ່ມີບັນຫາ ຢ້ານແບບວ່າເຮົາກໍບໍ່ຢາກລົບກວນຫັ້ນນະ. ໂດຍ ໂດຍ ສະບາຍດີ ໂດຍ ໂດຍ ແລະ ຄຳວ່າເບດຫ້ອງນ້ຳເພິ່ນ ແລງ ມາແຕ່ວຽກແຕ່ງານກໍຫຼາຍທາງນະ ເລີຍເຂົ້າມາເປັນແລງໆ ກໍຖືວ່າ ໂອ້ ໃກ້ຊິໄດ້ປົດທຸກບ່ອນນີ້ແຫຼະ. ໂດຍ ໄດ້ມາຫານ້ອງລີ ພໍ່ແມ່ພີ່ນ້ອງ. ໂດຍ ໂດຍ ແຕ່ວ່າຄຸຍກັບເພິ່ນເດີ. ໂດຍ ໂດຍ ຢາກມາເບິ່ງ ມາເບິ່ງວ່າເຮັດລາວອັນນັ້ນເດ້ ຈາກຜູ້ໃຫຍ່ທາງແມ່ເຮັດຫ້ອງນ້ຳກໍດີໃຈນຳເນາະ. ມາຢືນນີ້ແດ່ ແຄບໃນບາດໜຶ່ງ ມາພີ້ ໄປ ໄປ ໄປຢືນ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ນີ້ ເອົາ ມີຫຍັງຈະຖາມເພິ່ນກໍຖາມເລີຍ. ໂຢ້ ມາຖາມມາດີໃຈແລ້ວເນາະ ມີຜູ້ໃຫຍ່ເພິ່ນຊ່ອຍກໍດີໃຈນຳເພິ່ນ. ແມ່ນ ເຮົາກະ ຂ້ອຍກະແບບພາວະນາຢາກໃຫ້ມີຜູ້ຊ່ອຍຄືກັນແຫຼະເນາະ ເພາະວ່າຄົນເຮົາໂຕນີ້ກໍຄືວ່າມັນຫຼັກໆກໍຄືສຳຄັນນະແມ່ນ. ແມ່ນແຫຼະ ເພາະວ່າມັນສຳຄັນທີ່ສຸດເລີຍ ອັນນີ້ຫາກັບນ້ຳ ກັນຄືແບບສາເອື້ອຍຄິດຫັ້ນນະ ນ້ຳກັບຫ້ອງນ້ຳນີ້ສຳຄັນແຮງທີ່ສຸດເລີຍ. ຖືວ່າເພິ່ນກະໄດ້ແລ້ວ. ແມ່ນ ແມ່ນ ກະ ແມ່ນ ກະບໍ່ຄິດວ່າເພິ່ນຊິໄດ້ດອກ ອັນນີ້ວ່າເຂົ້າມາຖ່າຍເທື່ອດຽວນີ້ດອກ. ເອື້ອຍກະເຂົ້າມາຖ່າຍ ກະວ່າສອງສາມເທື່ອຢູ່ ແຕ່ມັນຫາກມັນບໍ່ມີເນາະ ເຮົາກະຄືວ່າແຫຼະ ເຮົາປະຖ່າຍກະມັນກະຊ່ອງນ້ອຍ ກະຄືວ່າມັນບໍ່ມີທາງຜູ້ໃຫຍ່ຊ່ອຍ ກະໃນໃຈກະຢາກຊ່ອຍຢູ່. ກະຊ່ອງນ້ອຍຄືກັນ. ໃນໃຈກະຢາກຊ່ອຍສຸດໆ ແບບວ່າຄັນມີກະຢາກຊ່ອຍ ແຕ່ມັນເຫັນໄດ້ເຮົາຊ່ອຍບໍ່ໄດ້. ມີແຕ່ວ່າອັບເດດເລື້ອຍໆ ເພາະວ່າຢ່າງໜຶ່ງມາເຈົ້າກະ ລົງຄລິບຫ່າງຫັ້ນນະ. ນັ້ນແຫຼະ ນັ້ນແຫຼະ ແມ່ນໆ. ແຕ່ວ່າວິວເຈົ້ານະຂຶ້ນກວ່າວິວຂ້ອຍນະ ຂ້ອຍສັງເກດເບິ່ງ ຂຶ້ນໄດ໋. ວັນນີ້ ວັນນີ້ກໍເຕັກແລ້ວ ວັນນີ້ອັນເຈັບຫົວ ໄປຫາໝໍ ວານນີ້ມາແຕ່ຫາເຫັດ ໄປຫາໝໍ ເບິດເງິນ 800,000. ໂອ້ຍ ວ່າບໍ່ກຸ້ມຄ່າ ບໍ່ຄ່ອຍລົງຄລິບ ອັນໃດມື້ລະຄລິບສອງຄລິບ ເອີຍ. ຂຶ້ນ ແບບ ມື້ລະພັນປາຍບໍ່ໄດ້ຄລິບ. ແມ່ນ ກໍຂຶ້ນຢູ່ 1700 1800 1900 ຂຶ້ນ 2000 ປາຍ ມື້ໜຶ່ງລະລົງແຕ່ລະຄລິບ. ຫາກມັນຫາກ ບໍ່ໄດ້ຮອດພັນ ບາງທີກໍ 400-500 ແຕ່ກໍສູ້ຫັ້ນແຫຼະ ຜູ້ໃຫຍ່ເພິ່ນມອບໝາຍງານໃຫ້ເດ້. ແມ່ນ. ໄປໄດ້ເບິດນະ ພໍຈະມີງານ. ດຽວຂ້ອຍ ຢາກໃຫ້ຂຶ້ນໄດ໋. ຂ້ອຍກໍໄປໄດ້ຄືກັນ ຄັນວ່າມັນມີແບບໃຫ້ເຮົາໄປຫັ້ນນະ ມັນຫາກແບບມັນບໍ່ມີເດ້ສະ ເຮົາຊິໄປຈັ່ງໃດເນາະ. ສົມມຸດວ່າກໍແມ່ນຢູ່ ເຮົາໄປກໍແບບນ້ຳໝອກນ້ຳມັນນັ້ນແຫຼະ ອີກຢ່າງເອື້ອຍກໍແບບ ເຈົ້າບັດນ້ຳໝອກນ້ຳມັນ ບັດແຫ່ລົດແຫ່ລາງໄດ້ ບັດນີ້ເຈົ້າບໍ່ມີຕິດກະເປົາໄປບໍ່ລອດ. ແມ່ນ. ເອື້ອຍກໍເລີຍບໍ່ໄດ້ໄປທາງໃດ ເອື້ອຍກໍແບບຢູ່ໄປແຖວບ້ານນີ້ແຫຼະ ຖ່າຍຊີວິດປະຈຳວັນຕົວເອງນຳ. ແມ່ນ. ເພາະວ່າມັນ ປະຈຳວັນຕົວເອງມັນກະຊິໂອເຄກວ່າ. ແມ່ນ ເພາະວ່າເຮົາ ໃນຕົວຕົນຕົວເອງມັນກະຖືວ່າໂອເຄໄດ໋. ແມ່ນ. ເພາະວ່າສົ່ງນີ້ ບໍ່ແມ່ນບໍ່ໄດ້ດັງນຳຕົວຕົນຕົວເອງເດ້ນີ້ ບໍ່ແມ່ນຖ່າຍຕົວເອງຄົນບໍ່ໄດ້ເບິ່ງໄດ໋ ເພາະວ່າເພິ່ນຢາກເບິ່ງເຮົາເຮັດງານໄດ໋. ໄດ້ຮອດໃສ. ໂດຍ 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 ກະເອື້ອຍກະວ່າຖ່າຍຊີວິດປະຈຳວັນກະວ່າໂອເຄຢູ່ ແຕ່ກະຖ່າຍໄປເລື້ອຍໆນີ້ແຫຼະ. ຖ່າຍໄປ ຖ່າຍໄປ ສູ້ໆ. ໄປ ເງິນເດືອນກໍຄືວ່າອອກແລ້ວ. ເອີ ຫາກໍອອກເທື່ອດຽວນັ້ນແຫຼະ ເອື້ອຍກໍດີໃຈ ຍັງວ່າກໍດີໃຈວ່າເຮົາແບບວ່າເຮົາເຮັດ ເຮົາສູ້ມາໄດ້ 3 ປີນະ ແມ່ນ ມາຫາກໍມາໄດ້ນີ້. ໂອ້ ກວ່າຂ້ອຍໄດ້ຊັ້ນ 3 ປີ ຂ້ອຍສູ້ມາລ້າໆນີ້ແຫຼະ. ເອີ ບໍ່ ແບບ ໄດ້ຮອດ 3 ປີແລ້ວນະ ເນາະ. ປະມານຕົກເດືອນ 9 ນີ້ກໍຖືວ່າ 3 ປີນະ. ແບບສູ້ ບາງທີຂ້ອຍກໍຖອຍໄປ ຖອຍໄປ ບັດບ່າວລາວແຊັດມາ ເຈົ້າບໍ່ຕ້ອງທໍ້ ບໍ່ຕ້ອງຖອຍເດ້ສາວນາງ ເຈົ້າສູ້ຕໍ່ໄປວ່າ ຍອດເຈົ້າກໍຂຶ້ນຢູ່. ມັນມີຊ່ວງໜຶ່ງແຫຼະ ມັນແບບສ້າງລາຍໄດ້ ແລ້ວບັດນີ້ຊ່ວງນ້ອງກະແຕອັນຂາຫັກເດ້ ແລ້ວບັດນີ້ໄປຖ່າຍ ຊ່ວງນັ້ນມັນຂຶ້ນແຮງ ມັນຫາກສ້າງລາຍໄດ້ບໍ່ໄດ້ ມັນປິດກັ້ນອີກ 3 ເດືອນ ຫາກໍມາສ້າງໄດ້. ເອົາ ກໍຖອຍອີກໄດ້ ຂ້ອຍກໍໄດ້ ບໍ່ໄດ້ເອົາຄລິບລົງໄດ້ເປັນທິດສອງທິດ. ໂອ້ຍ ຊິເຮັດໃດ ຊິໄປລອດບໍ່ວະ ກະຕັ້ງໃໝ່ ສູ້ໃໝ່ບາດນີ້ ຈັ່ງວ່າມາອີກເລື້ອຍໆ ໄປຊີ້ແຫຼະ ມື້ລະຄລິບສອງຄລິບກໍຢ່າມັນ ວ່າແມ່ນ ເອີ ຂ້ອຍກໍໄດ້ເຮັດໄປ ເພາະວ່າຫຍັງ ເພາະວ່າເອື້ອຍກໍແບບມັນມີພະຍາດຫັ້ນແຫຼະ ອັນນີ້ກໍໄປກວດ ເພິ່ນວ່າເປັນຫຍັງ ໝາກຄະລັງບວມ ແລ້ວກໍເປັນໜິວພ້ອມ ເປັນໜິວ ຫາກຂໍໂທດ ແຕ່ວ່າເປັນໜິວປູນນັ້ນແຫຼະ ກໍພະຍາຍາມ ເຂົາເວົ້າພະຍາຍາມບໍ່ໃຫ້ເຮັດໜັກ ກະໜັກເລີຍ. ຂ້ອຍກໍວ່າຕົ້ມຮາກໄມ້ແຫຼະ ກິນຮາກໄມ້ແດ່ ກິນຢານຳ. ກິນຮາກໄມ້ມັນກໍອອກແຫຼະ. ເຈົ້າໄປມື້ນີ້ບໍ່? ວານນີ້ມາແຕ່ຫາເຫັດ ບໍ່ໄດ້ຂຶ້ນເຮືອນເລີຍ ໄປເລີຍ. ເຮົາໄປດຳນາ ຈົນຂີ້ຄ້ານຂຶ້ນເຮືອນ ມາເກືອບບໍ່ຮອດວານນີ້. ບໍ່ແມ່ນວ່າຫາກ ເພິ່ນຖ່າຍກິນນັ້ນຢູ່ ຖ່າຍຫາກ ບໍ່ແມ່ນວ່າຫາກກະເຈັບ ເຈັບແຕ່ເຫິງແລ້ວ ເຈັບແຕ່ໄປຫາໜໍ່ໄມ້ ແບກໜໍ່ໄມ້ລຸນເຄິ່ງກະສອບ ມັນລົດເນາະ ໜໍ່ໄມ້ມັນໜັກຢູ່ແລ້ວ ວ່າແມ່ນ. ແລ້ວບາດນີ້ແຫຼະ ຕໍ່ມາກໍໄປຮັບຈ້າງໄດ້ເປັນທິດປາຍພຸ້ນແຫຼະ ໂຕໜັກອີກກໍໄປລົກກ້າ ໄດ້ມື້ລະ 100 ປາຍ 100 ປາຍລົກກ້າ ຂຶ້ນແຮງ ຕອນນີ້ຫາຂຶ້ນແບບວ່າຍັງບໍ່ໄດ້ເລີຍວ່າ ຈັກຊິເຮັດໃດແລ້ວ ຂ້ອຍກໍໄດ້ເນາະ ມັນກໍຄືວ່າແຫຼະ ເຮົາກໍ ຄັນເຮົາບໍ່ສູ້ກໍຈັກໃຜຊິສູ້ແຫຼະ ເອື້ອຍຄິດວ່ານະ. ກໍມີແຕ່ວ່າເຮົາກໍຖ່າຍໄປເລື້ອຍໆ ເດືອນລະລ້ານສອງລ້ານກໍເອົາ. ນັ້ນແຫຼະ ແຕ່ວ່າຄັນໃຫ້ກຸ້ມແລ້ວມັນບໍ່ກຸ້ມເນາະ. ບໍ່ກຸ້ມດອກ ຂະໜາດບໍ່ແອນໄປພີ້ຍັງບໍ່ໄດ້ກຸ້ມເດ້. ບໍ່ກຸ້ມໄດ້ບໍ່ແອນ ເພາະວ່າຄ່າເນັດຄ່າຫຍັງເຮົາບໍ່ກຸ້ມຢູ່ແລ້ວ. ເດືອນລະ 200,000 ບໍ່ແອນນະ ຄ່ານ້ຳມັນບໍ່ແອນນະ ມັນໜັກນຳຄ່ານ້ຳມັນດອກ. ແມ່ນ. ຄ່າກິນເຮົາກໍບໍ່ຖືວ່າບໍ່ໄດ້ແພງດອກ. ແມ່ນ. ເຂົ້າຈານໜຶ່ງກໍ 35,000 ແຕ່ວ່າມັນໜັກກວ່ານ້ຳມັນພີ້. ແມ່ນ ແມ່ນ ແມ່ນ. ນ້ຳມັນມັນບາງທີມັນໄດ້ໃຊ້ເທື່ອລະແສນນະ. ແມ່ນ ອັນນີ້ຫັ້ນເອື້ອຍເຊື່ອ ແຕ່ເອື້ອຍກໍແບບບໍ່ຄ່ອຍໄປທາງໃດ ຍ້ອນມັນບໍ່ມີແບບຕົ້ນທຶນນີ້ແຫຼະ ບ່າວແອນເອີຍ. ໂດຍ ໂດຍ ເອົາ ຊັ້ນເອື້ອຍກໍບໍ່ລົບກວນເຈົ້າແລ້ວເດີ ຊັ້ນເດີ. ກັບກ່ອນ. ໂດຍ ໂດຍ ຢູ່ດີມີແຮງ ຂອບມົກຂອບໃຈຫຼາຍໆ ທີ່ມາຊ່ອຍນ້ອງເພິ່ນ ເອື້ອຍກໍດີໃຈນຳ. ເອື້ອຍກໍຄິດຢູ່ ໂອ້ຍ ຈົນວ່າ ໂອ້ຍ ມີຜູ້ມາຖ່າຍນີ້ກວ່າ ຢາກໃຫ້ຊ່ອຍເພິ່ນ. ເອົາ ຊິກັບບໍ່ບາດ? ກັບກ່ອນ ອອກໄປຮ້ານເອື້ອຍນະກ່ອນ ໄປຈ່າຍເງິນເພິ່ນກ່ອນ. ຂອບມົກຂອບໃຈຫຼາຍເດີ ຂອບມົກຂອບໃຈຫຼາຍໆ. ໃຄຢູ່ດອກ ເປັນຊ່າງເອງ. ໄປກ້ານຕະກະຕອກຕະກະແຕນພຸ້ນເນາະ. ເອີ ເນາະ ແມ່ນແຫຼະ ຕະກະຕອກ ມາໃຫ້ລາວຫັ້ນ. ແລງກ່ອນຊິໄປລອງເບິ່ງ. ໂຕນັ້ນ ຄັນໂຕນັ້ນແຫຼະ ລາວຊິເອົາຢູ່ ຄັນໂຕນັ້ນຫາ. ປິດ. ບໍ່ແລ້ວ. ມື້ແລງເບິ່ງ ເບິ່ງຕັກກະແຕນ. ວ່າລະບໍ່ນັ້ນດອກ. ມື້ເຂົາມາອີກບໍ່ ບໍ່ແມ່ນ? ເອີ ເຂົາມາເອົາຕັກກະແຕນເນາະ ເຂົາມາແລ້ວ ມາເອົາຕັກກະແຕນ ມາເອົາໂລດ. ໂອ້ ໄດ້ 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 ໄປ ໄດ້ຢູ່. ເອີ ໂອ້ຍ ອັນນີ້ປີນີ້ຈະບໍ່ໄປ ເຈົ້າຊວນບໍ່ໄປ ໄປບໍ່ລອດ. ຂ້າພະຈັນໄປດົງອຶ ສວນອ້ອຍ ບ້ານແກ້ງແຫະ ນີ້ນະ ຫຼັງໂຮງງານນີ້ນະ ເຂົາໄປດົງມະອຶ ເຂົາຕະອຸ່ນໄປ ເຂົາຕະອຸ່ນໄປສວນຢາງອັນນະ. ກໍດີໃຈນຳບັດນີ້ ໄປວ່າຊິໄດ້ພ້ອມກັນ. ໄດ້ທັງສ້າງ ໄດ້ທັງຫ້ອງນ້ຳ ພໍພຽງເລີຍບາດນີ້. ນ້ຳສ້າງກໍໄດ້ ໄດ້ ຫ້ອງນ້ຳກໍໄດ້. ແມ່ນ ແມ່ນ. ນັ້ນແຫຼະ ວ່າສຳພັນມາມື້ດຽວກັນ ທັງສ້າງທັງຫ້ອງນ້ຳ. ໂອ້ຍ ສາທຸວ່າ ມີຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ເພິ່ນອີ່ຕົນສົງສານ ຈັກວ່າ ເພິ່ນຈັ່ງນັ້ນໃຫ້ວ່າ ເພິ່ນຈັ່ງເຮັດຈັ່ງສ້າງໃຫ້. ແມ່ນ ແມ່ນ ເພື່ອອີ່ຕົນນັ້ນແຫຼະ ເພາະວ່າມັນ ຄົນເຮົາຕົວນີ້ແຫຼະມັນສຳຄັນ ກໍຍັງດີຄືປ້າເວົ້າແຫຼະ ຍັງດີແຕ່ວ່າ ແມ່ນໆ ເຮົາເຮັດເອງ. ເຮັດກິນຫຍັງນະ? ເຮົາຊິຊຸບໜໍ່ໄມ້. ເອີ ຕົ້ມໜໍ່ໄມ້ແລ້ວຊິຊຸບ. ຍັງບໍ່ໄດ້ໄປເບິ່ງຜັກຫອມຜັກແຫນ. ເອົາຜັກຫອມໄປໃສ? ເຮືອນຍ່າ ຜັກບົວ ຜັກເບ້ຍ ມັນບໍ່ມີຜັກຫອມ. ຄັນເວົ້າເລື່ອງແຊບນີ້ ເຮົາຢາກຊຸບໃສ່ຂີງພວກເຮົາ. ມັນບໍ່ມີ. ແຊບຊຸບໃສ່ຂີງ. ແມ່ນ ມັນຫອມ. ປ້າກໍວ່າຢາກເອົາມາປູກຢູ່ແລ້ວ ມັນຫາກຍັງບໍ່ໄດ້ມີເວລາຫາເອົາ. ມີແຕ່ ບໍ່ຫຍັງ ມີແຕ່ຫອມເລື່ອຍແຫຼະໃນເຮືອນ ມີຫອມບົວກໍ ໂອ້ຍ ປູກໃສ່ກັນນັ້ນຍັງບໍ່ເປັນ. ຄັກແລ້ວດີແລ້ວນີ້ ໂອ້ຍ ມີຜູ້ໃຫຍ່ທາງບ່າວແອນເພິ່ນ ພໍ່ແມ່ພີ່ນ້ອງ ຄັກໆໆ ເພິ່ນກໍເຮັດຫ້ອງນ້ຳໃຫ້ຕິດໄປຊີ້ເລີຍ ມັນກໍຖືວ່າໂອເຄຢູ່ແຫຼະນີ້. ເຮົາຜູ້ບໍ່ມີກໍໄດ້ຊ່ຳນີ້ ມັນກໍຖືວ່າໂອເຄ ສາວນາງ. ໂອ້ຍ ໄດ້ຊ່ຳນີ້ກໍຄວາມດີໃຈ. ແມ່ນ ພາວະນາ ແຕ່ກີ້ກໍໃຫ້ເບາະສາວນາງມາຖ່າຍ ເພິ່ນກໍຢາກໃຫ້ເພິ່ນໄດ້ນຳສ້າງຫັ້ນແຫຼະ ແຕ່ມັນຫາກບໍ່ມີຜູ້ຊ່ອຍ ສາວນາງກໍບໍ່ຈັກແນວເຮັດ. ຄັນວ່າມັນຖືກ ຊັກກໍໄຄຢູ່ ປະມານຢູ່ 1000 ບາດ 2000 ນີ້ກໍຈັ່ງວ່າຊິຊ່ອຍໄດ້ຢູ່ ອັນນີ້ພັດ 7-8,000 ພຸ້ນ ປາດໂທ້ ມັນກໍ ຈັກແນວຊ່ອຍສາວນາງກໍໄດ້ ກຳລັງຕົວເອງບໍ່ມີ ພໍ່ແມ່ພີ່ນ້ອງ ຄັນມີແບບຕົ້ນທຶນຊິອັນນັ້ນແດ່ກໍຊິຊ່ອຍມັນໄດ້ຊະດອກແຕ່ກີ້. ບລັອກເບັກກໍເພິ່ນເອົາມາໃຫ້ຮຽບຮ້ອຍ ຍັງໄຄແຕ່ວ່າເຮົາເຮັດເອງໄດ້ເນາະ. ໂດຍ ເຮົາກໍບໍ່ໄດ້ຈ້າງເລີຍເດ້ ຊ່າງນີ້ກໍຖືວ່າປ່ອຍ ຊື້ແຕ່ອຸປະກອນຊື່ ກໍໂອເຄແລ້ວຕົວນີ້. ຄຳເຮັດບໍ່ເປັນນັ້ນ ຈ້າງຊ່າງ ແມ່ນ ບໍ່ແມ່ນເປັນໝື່ນພຸ້ນບໍ? ພຸ້ນແຫຼະ 7-8,000 ບໍ່ຢູ່ແລ້ວເຮົາວ່າເນາະ. ໝື່ນ ເຂົາບໍ່ເອົາດອກ 7-8,000. ຄ່າແຮງງານເພິ່ນ. ແມ່ນ. ເຮົາເຮັດເອງ ໂອ້ຍ ເພິ່ນຊື້ໃຫ້ຊ່ຳນີ້ເຮົາກໍດີໃຈ. ໂອ້ຍ ເປັນເຮັດເອງລະເຮັດໄປເລີຍ ເພິ່ນຊື້ໃຫ້ເຮົາລະ ແນວເຮົາເຮັດໄດ້ເດ້. ເຮັດເອງໝົດທຸກສິ່ງທຸກຢ່າງ ເພິ່ນຊື້ໃຫ້ນະ. ແລ້ວ ກໍຄືນ້ຳສ້າງຍັງວ່າເຮົາເຮັດບໍ່ໄດ້ເນາະ ຕອນນີ້ເຮົາເຮັດໄດ້ຢູ່ແລ້ວ. ໂດຍ. ເຮົາກໍເຮັດເອົາ ເຮັດໄດ້ຊະ. ນີ້ແຫຼະ ສາວນາງຫາກບໍ່ໄດ້ມາຖ່າຍເຮືອນເພິ່ນ ຕອນນັ້ນເພິ່ນໄປອັນນັ້ນ. ບາງແນ່ຝົນຕົກຫັ້ນ ມື້ນັ້ນເຮົາຈະບໍ່ມີໝ່ອງນອນປະ. ວ່າມັນເປັນຮູກິງເປັງກັງປ່ອງອັນນີ້ເນາະ. ມັນກໍຮົ່ວຢູ່ແລ້ວ. ຝົນຕົກມັນຢາດຕາມຮູກະປູເກົ່ານີ້ແຫຼະ. ມັນເພາະວ່າມັນຫາມາແປງໃໝ່ນີ້ ມັນບໍ່ອັນນັ້ນເດ້ນີ້ເນາະ. ໂອ້ ເປັນຮູ. ບໍ່ໄດ້ວ່າໃຫ້ຊື້ອັນນັ້ນມາຕິດເອົາ. ເອີ ຈັ່ງວ່າໄດ້ຢູ່ ໂຕເຂົາຕິດຫັ້ນນະ. ເອີ ໂຕເຂົາຕິດນະ ເຮົາຕັດແລ້ວແປັບໆໆ ໄປຕາມຮູມັນຫັ້ນນະ. ໄດ້ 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 ໄປຫຍັງລະຕິດຢູ່. ໄປຫຍັງກໍຕິດຕົວນັ້ນແຫຼະ. ໂອ້ ຝົນຕົກໂລດ ມີໝ່ອງຢູ່ນະ ປຽກຈົນວ່າໂພມມາຢູ່ບໍ່ນອນຕຸ້ມ ແລ້ວກໍປຽກ ຢາດປັບປິບປັບປິບປັບປິບໃສ່. ຈົນຊື້ຕື່ນມາ ຜ້າຫົ່ມຈົນຊຸ່ມເບິດຄູ່ຜືນ. ເອີ ເອີ ມັນຮົ່ວ ເຮືອນກໍແບບເຮືອນເກົ່າເຂົາແຫຼະ ພໍ່ແມ່ພີ່ນ້ອງ ກໍຈັກຊິເຮັດແນວໃດແຫຼະເນາະ. ບຸນວາສະໜາມັນກໍຄືແບບຊີ້ແຫຼະ ມັນກໍ ຊື້ເຮືອນເກົ່າ ເພິ່ນ ບໍ່ຈັກແນວຊິເຮັດ ຫາເງິນໄດ້ກໍພໍຊື້ເຮືອນເກົ່າເພິ່ນ ພໍໄດ້ມາອັນນັ້ນ ພໍໄດ້ມາເຮັດອັນນີ້ແຫຼະ ເລັກໆນ້ອຍໆ ເຮັດໄດ້ຊະ. ມັນກໍ ໂອ້ ຖືວ່າກໍສູ້ໄປນີ້ແຫຼະ ເຮັດໄດ້ ກໍຄືປ້ານາງຕະກີ້ກະນີ້ແຫຼະ ຜູ້ນີ້ແຫຼະເປັນຄົນບອກບ່າວຕຽງ ພໍ່ແມ່ພີ່ນ້ອງ ສາວນາງກໍຈັ່ງຢາກ ຊ່ອຍເພິ່ນ ເຫັນບໍ່ ສາວນາງຍັງວ່າພາວະນາໃຫ້ມີຜູ້ມາຊ່ອຍເພິ່ນຕໍ່ ເພາະວ່າແຕ່ກີ້ສາວນາງຢູທູບກໍໄດ້ເພິ່ນນີ້ແຫຼະບອກແນະນຳບ່າວຕຽງມາວ່າ ໃຫ້ໄປຖ່າຍປ້ານາງແດ່ ກໍໄດ້ ສາວວ່າກໍໄດ້ຍ້ອນເພິ່ນແຫຼະ ພໍ່ແມ່ພີ່ນ້ອງ ສາວນາງກໍດີມົກດີໃຈບັດນີ້ ເພາະວ່າເຮົາກໍຢູ່ຊ່ຳນີ້ແລ້ວ ກໍເພິ່ນມາຕົກທຸກໄດ້ຍາກ ເຮົາກໍຢາກຊ່ອຍກັນນັ້ນແຫຼະ ແຕ່ມັນຫາກບໍ່ມີຜູ້ໃຫຍ່ ທາງສາວນາງບັດບໍ່ມີ ກໍເລີຍມີຜູ້ໃຫຍ່ທາງອື່ນໆ ກໍສາວນາງກໍດີໃຈນຳ ອັນນີ້ຜູ້ໃຫຍ່ທາງບ່າວແອນ ໂດຍ ນ້ຳສ້າງ ແລະຜູ້ໃຫຍ່ທາງ ບ່າວໂອເລ່ ໂດຍ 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 ໃຜໂທມາ ກິນຫຍັງເຮີ້ຍ ອັນສະບາຍດີປ້ານາງແດ່ບາດນະ ໂອ້ ກິນຂະໜົມແຊບເດ້ເນາະ ຢາກນຳເດ້ ກ່ອນບອກກ່ອນເບກ ອັນນີ້ມັນບໍ່ຮົ່ວບໍ່ ຄືເຮັດອັນນີ້ ໃຊ່ປະ ບໍ່ໃຊ່ ມັນບໍ່ຮົ່ວບໍ່? ອັນໃດ? ອັນຫຼັງຄານີ້ ບໍ່ຮົ່ວດອກ ແຕ່ໝາຍເຖິງມັນສັ່ນຫະ ບໍ່ ຊິຊົ່ວດຽວ ດຽວໄດ້ປະ ໃສ່ຊົ່ວດຽວເລີຍ ໂດຍ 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 ຖືວ່າຊົ່ວດຽວກໍໂອເຄຢູ່ ຢ້ານວ່າອັນນັ້ນແຫຼະ ຢ້ານມັນຮົ່ວ ໃນເຮືອນປ້ານາງອະ ຈັກເປັນຫຍັງຮົ່ວລະ ຮົ່ວຄືວ່າແຫຼະ ຮົ່ວແບບລົມພັດສັງກະສີເດ້ ແມ່ນໃບໄມ້ຄ້າງບໍ່? ໂຍ ມັນກະທັງໃບໄມ້ຄ້າງ ທັງລົມພັດ ແລະສັງກະສີມັນເປິງອອກ ຄັນໃບໄມ້ຄ້າງລະຮົ່ວໄດ໋ ນ້ຳໄຫຼບໍ່ສະດວກ ໃບໄມ້ເນົ່າເດ້ ສັງກະສີເປັນໝ້ຽງ ເປັນແລ້ວ ຄອກງົວນັ້ນກໍຍັງເປັນໝົດເລີຍ ບໍ່ແມ່ນໄຟໄໝ້ໄປແລ້ວໝໍ້ໜໍ່ໄມ້ ວ່າຢູ່ ແລ້ວແຕ່ປ້ານາງມານັ້ນ ປູນປີນເພິ່ນກໍຊື້ໃຫ້ ບົງກົບບານ ພໍ່ແມ່ພີ່ນ້ອງ ກ່ອນບອກ ຊື້ເບິດຮຽບຮ້ອຍ ທາງບ່າວແອນເພິ່ນ ປ້າກໍວ່າຊິໄປຫາໄມ້ຫາອັນນີ້ ກໍບໍ່ໄດ້ໄປ ຕົ້ມໄວ້ດອກ ເຮົາບໍ່ຊຸບດອກ ເຮົາຍັງບໍ່ໄດ້ໄປຫາຜັກຫອມຜັກແຫມ ເຮົາຊິກິນຊຸບເຫັດໃສ່ມະເຂືອຍັງຢູ່ ອ້າວ ຊຸບບາງທ່ຽງນີ້ ເອົາເຫັດ ເຫັດມາ ເຫັດເຂັມໃສ່ມະເຂືອ ຊຸບປົນກັນ ໂດຍ ໂດຍ ອ່ະ ດີມົກດີໃຈນຳນ້ອງນຳນົງເພິ່ນ ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາໃຫ້ກຳລັງໃຈເນາະ ຜູ້ໃຫຍ່ທາງບ່າວແອນເພິ່ນ ສາວນາງກໍດີໃຈ ເພາະວ່ານ້ອງເພິ່ນເຄີຍຊ່ອຍສາວນາງແຕ່ກີ້ກໍໄດ້ ຕອນຫຼັງຈາກບ່າວຕຽງຊິພໍ້ກັບສາວນາງ ກໍໄດ້ນ້ອງເພິ່ນນີ້ແຫຼະບອກວ່າໃຫ້ບ່າວຕຽງມາຖ່າຍສາວນາງແດ່ ສາວນາງກໍ ໂອ້ຍ ດີມົກດີໃຈແລ້ວ ກໍນ້ຳສ້າງເພິ່ນກໍໄດ້ ຫ້ອງນ້ຳເພິ່ນກໍໄດ້ ກໍດີມົກດີໃຈເດີ ພໍ່ແມ່ພີ່ນ້ອງເນາະ ຂໍຂອບມົກຂອບໃຈຜູ້ໃຫຍ່ໃຈດີເພິ່ນ ທາງບ່າວແອນເພິ່ນກໍໄດ້ ທີ່ຊ່ອຍນ້ອງເພິ່ນເຂົ້າມາ ພໍ່ແມ່ພີ່ນ້ອງ ສາວນາງກໍຂໍຂອບມົກຂອບໃຈອີກເທື່ອໜຶ່ງເນາະ. ເອົາ ສຳລັບຄລິບນີ້ ສາວນາງກໍຊິຈົບໄວ້ສ່ຳນີ້ ກໍຖ້າໄປຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ ໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ຖ່າຍໃຫ້ FC ເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ ສາວນາງກໍຊິລາໄປເລີຍເດີ ພໍ່ແມ່ພີ່ນ້ອງ. ສາວນາງກໍຊິລາໄປແລ້ວ ພໍ່ແມ່ພີ່ນ້ອງ ໃຫ້ນ້ອງເພິ່ນເຮັດຢູ່ເຮັດກິນ ອ່ະ ກາບສະບາຍດີລະ ໂດຍ ໂດຍ.